ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ເນັ້ນໃຫ້ສື່ມວນຊົນຕ້ອງມີຄວາມໜັກແໜ້ນໃນການເປັນກະບອກສຽງອັນແຫຼມຄົມ, ກ້າວເຂົ້າສູ່ຄຸນນະພາບໃໝ່, ມີຄວາມວ່ອງໄວ, ທັນສະໄໝ ແລະ ໜ້າເຊື່ອຖືໄດ້, ພ້ອມທັງຕໍ່ສູ້ປົກປ້ອງຕ້ານທັດສະນະຜິດເຂວ, ຕ້ານການບິດເບືອນຂອງສັງຄົມບໍ່ດີໃນສັງຄົມ. ໃນມື້ສຸດທ້າຍຂອງການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນຕອນເຊົ້າຂອງວັນທີ 15 ກໍລະກົດ 2026 ທີ່ຫໍປະຊຸມແຫ່ງຊາດ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ. ໃນໂອກາດດັ່ງກ່າວນີ້, ສະຫາຍກໍໄດ້ຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ກັບວຽກງານສື່ມວນຊົນທີ່ໄດ້ກຳເນີດເກີດຂຶ້ນໃນທ່າມກາງແປວໄຟປະຕິວັດ, ຕິດພັນກັບຢາດເຫື່ອ ເລືອດເນື້ອ ແລະ ແປວໄຟແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ, ຄຽງບ່າຄຽງໄຫຼ່ກັບທຸກການເຄື່ອນໄຫວຂອງພັກ ນັບຕັ້ງແຕ່ສະໄໝຕໍ່ສູ້ກູ້ຊາດຈົນເຖິງປັດຈຸບັນ ແລະ ໃນໄລຍະໃໝ່ນີ້ ຍິ່ງມີສິ່ງທີ່ທ້າທາຍຫຼາຍຢ່າງ. ສື່ມວນຊົນໃນຖານະທີ່ເປັນຜູ້ຮັບ ແລະ ເປັນຜູ້ໃຫ້, ເປັນພາຫະນະຂໍ້ມູນຂ່າວສານ ແລະ ເປັນເຄື່ອງມືອັນແຫຼມຄົມຂອງພັກລັດ ໃນການໂຄສະນາ, ຂົນຂວາຍ, ປຸກລະດົມ, ເປັນອາວຸດແນວຄິດທີ່ສຳຄັນຂອງພັກລັດ, ເປັນເວທີໃນການແລກປ່ຽນຄວາມຄິດເຫັນ ແລະ ທັດສະນະອັນສ້າງສັນໃນສັງຄົມ. ສື່ມວນຊົນທັງພາກລັດ ແລະ ເອກະຊົນ ຕ້ອງດຳເນີນໄປຄຽງຄູ່ກັບການຄຸ້ມຄອງ ແລະ ນຳໃຊ້ຕາມທິດປະຕິວັດ, ເປັນມືອາຊີບ, ທັນສະໄໝ, ມີຄຸນນະພາບ, ປະສິດທິພາບ, ຕ້ອງກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຕ້ອງຜ່ານຜ່າທຸກອຸປະສັກເພື່ອສ້າງຄວາມເຊື່ອໝັ້ນຈາກສັງຄົມ. ເວລານີ້ຍິ່ງກວ່າເວລາໃດໝົດ, ການຕໍ່ສູ້ລະຫວ່າງສອງເສັ້ນທາງຂອງສື່ມີຄວາມເຂັ້ມຂຸ້ນຂຶ້ນທຸກໆມື້, ທຸກໆຊົ່ວໂມງ. ຂ້າພະເຈົ້າຄິດວ່າ ຄວາມຈິງຍາມໃດກໍຢູ່ເໜືອຄວາມບິດເບືອນ, ສັດຈະທຳຍາມໃດກໍຊະນະອະທຳ, ສື່ມວນຊົນຍາມໃດກໍຕ້ອງຢູ່ໃນສະພາບຮຽນຮູ້, ຢູ່ໃນສະພາບກຽມພ້ອມຕໍ່ສູ້ ເພື່ອໃຫ້ໄດ້ສັດທາມາດ້ວຍຄວາມສັດຈະທຳຈາກຄວາມເປັນຈິງ. ສື່ມວນຊົນທີ່ດີຈະບໍ່ຢ້ານກົວທີ່ຈະຕໍ່ສູ້ເພື່ອຄວາມເປັນທຳ, ເພື່ອຄວາມສັດທາຂອງປະຊາຊົນ. ສື່ມວນຊົນລາວຕ້ອງຜ່ານຜ່າໃຫ້ໄດ້ບັນດາບັນຫາທີ່ເປັນອຸປະສັກ ເພື່ອກ້າວເດີນໄປສູ່ການຮັບໃຊ້ປະຊາຊົນ, ຮັບໃຊ້ສັງຄົມ ແລະ ສັງຄົມຈະສະໜອງຕອບມາດ້ວຍຄວາມສັດທາ, ຄວາມເຊື່ອໝັ້ນຕໍ່ສື່ທີ່ດີຂອງພວກເຮົາ. ຂ້າພະເຈົ້າຫວັງວ່າທຸກໆການຈັດຕັ້ງຂອງພັກຂອງລັດທີ່ຖືກມອບໝາຍໃຫ້ກຳກັບດູແລສື່ມວນຊົນ ຈະຕັ້ງໜ້າຊ່ວຍເຫຼືອສະໜັບສະໜູນສື່ມວນຊົນຂອງປະເທດເຮົາ, ຕິດຕາມແນະນຳໃຫ້ຄຳເຫັນທີ່ສ້າງສັນແກ່ສື່ມວນຊົນ ເພື່ອໃຫ້ມີກຳລັງໃຈ, ກຳລັງແຮງ ປະຕິບັດໜ້າທີ່ອັນມີກຽດຂອງເຂົາເຈົ້າ. ກະໂຕຜູ້ເຮັດສື່ມວນຊົນກໍຕ້ອງໝັ່ນປັບປຸງຕົນເອງ, ຮຽນຮູ້ຕະຫຼອດເວລາ ແລະ ນຳໃຊ້ກາລະໂອກາດທີ່ມີຢູ່ໃຫ້ທັນກັບສະພາບການ, ເຮັດໃຫ້ສື່ມວນຊົນລາວເດີນໜ້າໄປໄວກວ່າຂ່າວປອມ, ຄົມຊັດກວ່າຂ່າວບິດເບືອນ, ແທງເຂົ້າເຖິງໃຈຂອງໄວໜຸ່ມ ແລະ ຄົນລາວ ກ່ອນທີ່ອິດທິພົນທີ່ເປັນອັນຕະລາຍຈະມາເຖິງ. ນີ້ຄືວ່າພາລະກິດ ແລະ ຄວາມຮັບຜິດຊອບ ແລະ ສັກສີຂອງສື່ມວນຊົນປະຕິວັດໃນຍຸກໃໝ່. ພ້ອມນີ້ ສະຫາຍຍັງໄດ້ເນັ້ນໜັກໃຫ້ເພີ່ມທະວີການພົວພັນຮ່ວມມືເຊິ່ງກັນແລະກັນ ລະຫວ່າງສື່ທັງພາກລັດ ແລະ ເອກະຊົນ, ພ້ອມທັງເອົາໃຈໃສ່ໃນການຄົ້ນຄວ້າກົນໄກ ແລະ ມາດຕະການທີ່ເໝາະສົມໃນການຕິດຕາມກວດກາ ແລະ ຈັດລະບຽບການເຄື່ອນໄຫວຂອງຜູ້ສ້າງອິດທິພົນທາງສັງຄົມ ແລະ ບຸກຄົນທີ່ສະໜອງຂໍ້ມູນຂ່າວສານຜ່ານແພລດຟອມ ທຳລາຍວັດທະນະທຳອັນດີງາມ ແລະ ຄວາມໝັ້ນຄົງຂອງຊາດ, ມີຄວາມຮັບຜິດຊອບສູງຕໍ່ກັບກົດໝາຍ ແລະ ອື່ນໆ. ເພີ່ມທະວີການພັດທະນາວຽກງານຖະແຫຼງຂ່າວສື່ມວນຊົນໃຫ້ເຂັ້ມແຂງ, ໃຫ້ມີຄວາມທັນສະໄໝ, ວ່ອງໄວ, ທັນການ, ກາຍເປັນກະບອກສຽງທີ່ແຫຼມຄົມຂອງພັກ, ຕິດພັນກັບການຍົກລະດັບວຽກງານໂຄສະນາປະຊາສຳພັນດ້ວຍຫຼາຍຮູບຫຼາຍສີ, ມີຄວາມ ຈັບອົກຈັບໃຈ ແລະ ອຸດົມສົມບູນກວ່າເກົ່າ, ສົ່ງເສີມວຽກຈິງຄົນແທ້, ເປັນຜູ້ເຮັດແທ້ທຳຈິງ, ຕົວແບບຂອງການພັດທະນາ, ຜົນສຳເລັດຂອງການຄົ້ນຄວ້າວິທະຍາສາດ ແລະ ນະວັດຕະກຳ ໃຫ້ສັງຄົມໄດ້ຮັບຊາບ ແລະ ຮຽນຮູ້ຢ່າງກວ້າງຂວາງ.